ນັ້ນແຫຼະເນາະ ເຈົ້າໃສ່ຈຸດຕາມແຜນທີ່ມື້ນັ້ນເລີຍເດີ. ໄປທີ່ເຮົາລົມກັນ. ໂດຍ ໂດຍ. ໃສ່ກະດານແດ່ ດອກໄຟແດ່ ໂຕເກັບຈຳໄດ້ບໍ່? ເອົາຈຳໂລດໄປຫຍັງອ້າຍ ມັນຈັ່ງ ຈຳເນາະ ມັນ ຄັນວ່າໄວ້ພີ້ມັນຍັງກ້ຳກຶ່ງຢູ່ ເອົາສຸດແລ້ວເນາະ. ກວດເລີຍ. ກວດແນ່ເນາະ. ໂອ້ ຫາຍໃຈໄດ້ບໍ່ນີ້? ກວດແດ່ນີ້. ໂອ້ໂຫ ໂອ້ ແລ້ວ. ພີ່ນ້ອງເນາະ ເປີດພາບມາກໍຢູ່ໜ້າບ້ານຂອງທາງທີມງານ ນີ້ແຫຼະພີ່ນ້ອງເນາະ. ເພາະວ່າມື້ນີ້ເຮົາມີນັດໝາຍກັນເນາະ ເວລາກະທ່ຽງເກືອບບ່າຍໂມງ. ມື້ນີ້ທາງຊ່າງໄຟຟ້າຈະມາຕິດຕັ້ງເດີນສາຍໄຟ ໃຫ້ມັນເປັນລະບຽບຮຽບຮ້ອຍເນາະພີ່ນ້ອງເນາະ. ເອົາ ຕາມທີ່ເຮົາແຈ້ງໄປມື້ເຊົ້ານີ້ແຫຼະພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ສະບາຍດີພີ່ນ້ອງ. ໂອ້ຍ ຮ້ອນແລ້ວກະແດດພີ່ນ້ອງເອີຍເນາະ ແສບບີໆ ໄປທາງໃດກະ ປາດໂທ້ ພີ່ນ້ອງເອີຍເນາະ ສອງສາມສີ່ມື້ມານີ້. ເອົາ ກະນີ້ແຫຼະພີ່ນ້ອງເອີຍ ຖືວ່າເປັນວຽກງານທີ່ເຮົາຕິດຕາມນານແລ້ວເນາະ. ມື້ນີ້ກະ ເອົາ ຈັ່ງໃດກະຊິໄດ້ມາຕິດຕັ້ງ ກະມາເດີນໃຫ້ມັນແລ້ວນີ້ພີ່ນ້ອງເນາະ. ເພາະວ່າທາງເອື້ອຍໃຈດີຈາກຝັ່ງໄທເພິ່ນໄດ້ຝາກເງິນມາໃຫ້ທາງບ່າວຊຽງນີ້ຊື້ຫຼອດໄຟກັບສາຍໄຟ. ບ່າວຊຽງກໍໄດ້ຊື້ໄວ້ແລ້ວຈຳນວນໜຶ່ງເນາະພີ່ນ້ອງເນາະ. ແລ້ວກະງົບຄ່າຈ້າງບັດນີ້ເນາະ ທາງເອື້ອຍໃຈດີເນາະ ຢູ່ທາງຕ່າງປະເທດເພິ່ນເນາະ ເພິ່ນໄດ້ຝາກເງິນມາແລ້ວໃຫ້ທາງບ່າວຊຽງເກັບໄວ້ຈ່າຍຄ່າອັນນີ້ແຫຼະພີ່ນ້ອງເນາະ ທາງຄ່າຊ່າງທີ່ມາຕິດຕັ້ງເດີນສາຍໄຟມື້ນີ້ເນາະ. ເອື້ອຍທີ່ໄດ້ຊົດຊ່ອຍຄ່າເຊົ່າບ້ານໃຫ້ທາງພໍ່ນ້ອງເປວຢູ່ໃນຕອນນີ້ແຫຼະພີ່ນ້ອງເນາະ. ເອົາ ກະນັ້ນແຫຼະພີ່ນ້ອງ ດຽວໄປແຈ້ງບອກທາງທີມງານກ່ອນ ເພາະວ່າເປັນເຄື່ອງຂອງໝ່ອງຫຼັບໝ່ອງນອນ ຢ້ານມັນໝ່ອງໝູ່ຄູ່ນະພີ່ນ້ອງ ເພາະວ່າຢາກໃຫ້ມັນສະດວກສະບາຍ ເວລາທາງຊ່າງເພິ່ນເຮັດວຽກເຮັດງານ ໃຫ້ເຂົາເຈົ້າຈັດແຈງເປັນມ້ຽນລະບຽບຮຽບຮ້ອຍກ່ອນນະພີ່ນ້ອງເນາະ. ເອົາລະພີ່ນ້ອງ ດຽວເຂົ້າໄປພູດຄຸຍບອກທາງທີມງານກ່ອນ. ເອົາເນາະ ມື້ນີ້ກະນີ້ແຫຼະພີ່ນ້ອງເອີຍເນາະ ມາແຈ້ງບອກທາງໝູ່ຄູ່ຜູ້ທີ່ຢູ່ນີ້ແຫຼະ ຜູ້ເມືອກະເມືອເນາະ ຜູ້ຢູ່ກະເບິ່ງນຳກັນ. ໂອ້ຍເນາະ ເອົາເນາະ ສະບາຍດີຍາມແດດຮ້ອນເອົ້າເນາະ. ຄັນຊິເວົ້າວ່າທ່ຽງມັນກໍເລີຍທ່ຽງມາແຫຼະ ບ່າຍໂມງປາຍເດ້. ບ່າຍໂມງ. ເອົາ ມັນຍັງໄດ້ຫຍັງກິນບັດນີ້ ມັນຄືຫ່ຽວແຕ້ວຢູ່ແທ້. ໝົກມັນແຕ່ມື້ຄືນ. ໂອ້ຍເນາະ ໂອ້ ໃສມາເບິ່ງທາງນີ້ກ່ອນ ມັນຍັງຈີ່ຫຍັງຊະນີ້. ຈີ່ຫວາຍ ຈີ່ຫວາຍເດ້. ໂອ້ ມາເພື່ອໄດ້ຕຳເດ້ ຕຳໃສ່ປາທູ. ຫວາຍນີ້ເນາະ ໂອ້ ຫາກິນຍາກເດ້ນີ້. ຈັກມາຈັ່ງໃດ ຕົວນີ້ກໍໄດ້ຍຳຫ່ຽວ ເນາະ. ເອົາຊະ ເຜົາກໍຄືໄໝ້ແທ້ນະ. ເອົາໄໝ້ນຳຈັ່ງບໍ່ຂົມ ເນາະ. ໂພດດີເລາະນີ້ ເຜົາຫວາຍກໍຈົນໄໝ້ເລີຍ ມັນມີຫຍັງເລີຍນີ້. ເອົາໄປແກະເດ້ນີ້ ນີ້. ໂອ້ຍ ນ້ຳມັນຍ້ອຍຢ່າງນີ້ ມັນຮ້ອນເດ້ເນາະ. ໂອ້ຍເນາະ ເອົາລອງແກະເບິ່ງເນາະ. ເຜົາເລີຍຄືນ້ອຍແທ້. ເອົາ ບໍ່ໄດ້ ເຜົາຄືກັນແລ້ວ. ເປັນຄົນເຜົາແລ້ວເຫຼືອແຕ່ກະດູກ. ໂອ້ ບໍ່ເຫຼືອຊ້ຳກະດູກ. ບ້າ ບ້າ ທ່ຽງອີກແລ້ວ ທ່ຽງແລ້ວ ທ່ຽງແລ້ວ. ບໍ່ຕ້ອງພູດ ເນາະ ບໍ່ຕ້ອງພູດ ເນາະ ທ່ຽງເດ້ຂ້ອຍ. ບໍ່ເຫຼືອເລີຍຕິ. ເກັບກະດູກ ເກັບກະດູກຢູ່. ເຫັນບໍ່ ຂ້ອຍເອົາກະດູກມາໃຫ້ມານະ. ຂໍໂທດ. ຂະໜາດນ້ຳມັນນະ ຫວດ ຍັງບໍ່ເບິດ. ເນາະ ເອົາ ຫັ້ນແຫຼະ ກະດຽວແຈ້ງບອກໝູ່ຄູ່ກ່ອນ ດຽວຈັກໜ້ອຍເດີ. ຈັບທຸງຈັບສາກແຫຼະ. ດຽວທາງອັນຊ່າງໄຟເພິ່ນຊິມາຈັກໜ້ອຍນີ້ແຫຼະ ຈັກໜ້ອຍນີ້ແຫຼະ. ມີແຕ່ວ່າຢາກບອກທາງໝູ່ຄູ່ນະ ໝ່ອງຫຼັບໝ່ອງນອນ ນັ້ນຈະວ່າເຄລຍສະຖານທີ່ໃຫ້ທາງເພິ່ນເຮັດວຽກເຮັດງານອັນນີ້ແດ່ຈັກໜ້ອຍນະ. ມີແຕ່ມີຫຍັງກະມີແຕ່ນັ້ນກະຢຽບໄປໂລດແຫຼະ. ວ່າຢຽບເລີຍເນາະ ບັດເຄື່ອງຂອງໝູ່ເມືອບ້ານເດ້ຊະເວາະ. ມີຫຍັງນະ? ບໍ່ໄດ້ມີຫຍັງເລີຍ. ຮະ? ບໍ່ໄດ້ມີຫຍັງເລີຍ. ໂອ້ ຢ້ານວ່າ ບໍ່ ມີແຕ່ເຕັ້ນນະນະ ໃຫ້ເພິ່ນ ເຕັ້ນຕູດ ຕູດອອກເທົ່ານັ້ນ ຕູດເນາະ. ນີ້ໃສ່ທາງກາງນີ້ ບໍ່ ນອນຢູ່ຂ້ອຍບໍ່ຕ້ອງໃສ່ ຂໍໃສ່ໝ່ອງກາງຫັ້ນແຫຼະ ເພາະວ່າລາຍລະອຽດມື້ນັ້ນມາບອກເພິ່ນແລ້ວ ກໍໃສ່ຈຸດທີ່ເຮົາຈຳເປັນຫັ້ນແຫຼະ. ໂດຍ ຢູ່ນີ້ກໍຊິໃສ່ຢູ່ນີ້ດອກໜຶ່ງ ນີ້ໄປພຸ້ນ ດອກໜ້າພຸ້ນດອກໜຶ່ງ ພໍ ທາງໃນ ຫ້ອງຈານດອກໜຶ່ງ ຫ້ອງຈານດອກໜຶ່ງ ຫ້ອງນ້ຳພຸ້ນດອກໜຶ່ງ. ແມ່ນ ໂດຍ ສາຍຢາງກໍມີແລ້ວບັດນີ້ ຕໍ່ເຊື່ອມຫ້ອງນ້ຳ. ແມ່ນຫຍັງວະ? ສາຍຢາງລຸງຈັນ ລອງໃຫ້ໃສ່ບໍ່? ກິນໃບນີ້ກໍແລ້ວ ເພິ່ນມາໄປແລ້ວ ຢາງໄວ້ແທ້ ກໍໄອ້ຂ້ອຍ ສາຍຢາງອັນເນາະ. ເອົາ ໃສ່ເບິ່ງ ເຂົ້າມາສ່ອງເບິ່ງກ່ອນເນາະ. ໂອ້ໂທ້ ພີ່ນ້ອງເອີຍເນາະ ເຂົ້າສານ ອາຫານແຫ້ງ ເປັນລຽງອັນນີ້ຢູ່ນີ້. ເອົາ ນີ້ແຫຼະພີ່ນ້ອງເອີຍ ກະມັນສາຍຟືນສາຍໄຟເນາະ ຄືເຮົາເຫັນນຳກັນທີ່ຜ່ານມາແຫຼະ ມັນມາລົງຕົງຕ້ວຍ. ບັດນີ້ກະຊິໃຫ້ທາງຊ່າງເພິ່ນແກະເອົານີ້ແຫຼະພີ່ນ້ອງ ສາຍຟືນສາຍໄຟໂຕໃດທີ່ໃຊ້ໄດ້ນະ ເອົາຕໍ່ເຕີມຕໍ່ໄປນຳເນາະ ແລ້ວກະຕໍ່ທີ່ເຮົາຊື້ມານຳ. ອັນນີ້ແຫຼະພີ່ນ້ອງ ຫຼອດໄຟກະຊິໃສ່ຈຸດນີ້ຫຼອກໜຶ່ງ ກັບຫ້ອງທາງຫ້ອງນ້ຳຫ້ອງໃນພຸ້ນແຫຼະ. ອັນບອກແລ້ວເດີນໃສ່ ໃສ່ ກະດານກະຊິໃສ່ມຸມນີ້ແຫຼະ ໝ່ອງເກົ່າ. ເຕົ້າໄຟເດ້ ມີຈັກເຕົ້າ? ເຕົ້ານີ້ກະໃສ່ແຕ່ໂຕນີ້ແຫຼະ. ມັນຕ້ອງແຍກອອກມາອີກ ເພາະວ່າມັນປັກມັນບໍ່ຢາກພໍກັນ. ເພາະວ່າ ຈັກເຕົ້າສອງເຕົ້ານະ ເຕົ້າສອງເຕົ້າ ບັດເພີ່ມອີກແລ້ວ ບ່າວບຸນເດ້. ຕອນນັ້ນບໍ່ໄດ້ບອກລາວວ່າຈ້ະ. ເພາະວ່າແຄ່ຊ່ຳນີ້ກໍເກືອບ 2 ລ້ານແລ້ວ. ແພງເນາະ. ແພງເດ້. ໄດ້ຕຸ ອຸປະກອນກໍວ່າບໍ່ໄດ້ຊື້ ອຸປະກອນໃຫ້ລາວຊື້ ມັນມີກະດານໜຶ່ງເດ້ ກະດານໝ່ອງຕູ້ເຢັນພີ້ ໂຕໃນພີ້ໂຕໜຶ່ງ. ມັນກໍໄດ້ແພງຢູ່ນີ້ແຫຼະ ກັບອັນໃສ່ຫຍັງຕໍ່ຂາວໆເດ້. ຊິງ ຕໍ່ລອງນະ ຊິງ ອັນຫຍັງກໍ ຂະເໜົາ ອັນນັ້ນຕັດແນວຕັດໄຟແມ່ນບໍ່? ບໍ່ ແຜ່ນເດ້ ແຜ່ນຮອງສາຍໄຟເດ້. ໂອ້ ຕາມຈິງ ອໍ ລາງ ຕາມຈິງບໍ່ໃຊ່ກໍໄດ້ ເພາະວ່າມັນ ໃສ່ນັ້ນນະແພງເດ້. ບໍ່ແພງປານໃດ ແຕ່ວ່າຢາກໃຫ້ມັນງາມຫັ້ນແຫຼະ ມັນ ເຈົ້າຂອງເຮືອນເພິ່ນກໍຍອມມາແລ້ວນີ້. ເຮົາໃສ່ກິບທຳມະດາກໍໄດ້. ມີແຕ່ປັກໄຟນີ້ກະຄືເກົ່າ ຈະຢູ່ໃນລະບົບແບບນີ້ ມີແຕ່ວ່ານັ້ນກະ ຄັນຢາກຕໍ່ກະມີແຕ່ວ່າພາກັນພ່ວງຕໍ່ເອົາເອງອີກບາດນີ້ນະ ປະມານນີ້. ໂອ້ຍ ເຮີ້ຍ ໂອ້ໂຫ ທາງໃນຫ້ອງໃນຫຍັງພີ້ກະ ໂອ້ ໃຊ່ ນັ້ນແຫຼະ ຕໍ່ເຕີມພີ່ນ້ອງເອີຍ ເພາະຫຼອກໄຟນີ້ໃສ່ຫຼອກດຽວ ບໍ່ ມັນແຕ່ຊ່ຳນີ້ຊື່ກະຍັງເກືອບ 2 ລ້ານເລີຍ ຄ່າມືນັ້ນລາວເອົາ 8 ແສນ ລາວເວົ້ານະ. ໂດຍ ອຸປະກອນເຮົາຊື້ເອງບໍ່ ຫຼືເພິ່ນຊື້? ລາວຊື້ມາເລີຍ. ໂອ້ ໂດຍ ເພາະວ່າເອົາເປັນປັກພວກຢ່າງດີເດ້ ບໍ່ໄດ້ເອົາແບບນີ້ເດ້ ບໍ່ໄດ້ເອົາແບບອັນຄືໂຕນັ້ນເດ້. ບັດນີ້ກໍຊິໃສ່ອັນນີ້ລະ ແຈ້ງເຈົ້າຂອງບ້ານເພິ່ນແລ້ວບໍ່? ຕົວນີ້ກໍຮື້ອອກເລີຍ ໃສ່ກະດານຢູ່ນີ້. ແຈ້ງເຈົ້າຂອງບ້ານເພິ່ນແລ້ວບໍ່ວ່າຊິເຮັດໄຟນີ້? ຮຽບຮ້ອຍແລ້ວ. ໂອ້ ລາວຍັງຢາກໃຫ້ຕິດຕັ້ງແຫຼະ. ໃສ ມາແລ້ວບໍ່? ເອົາ ພໍດີລະ ສາມາເລີຍພີ່ນ້ອງ ມານຳກັນສອງຄົນເນາະ ໜ້າຈະແລ້ວຢູ່ດອກ. ມີແຕ່ວ່າຖ້າວ່າໝູ່ຄູ່ວ່າເພີ່ມເຕີມນັ້ນກໍຄຸຍກັບລາວ ແລ້ວກໍໃຫ້ຕ່າງກໍໄດ້ ຄັນວ່າອັນນັ້ນກໍ ເພາະວ່າຄຸຍກັບລາວແລ້ວມື້ນັ້ນນະ ລາຍລະອຽດກໍມີແຕ່ວ່າອັນນັ້ນລະ. ຄັນວ່າເຮັດຕາມງົບກໍຕາມທີ່ເຮົາແຈ້ງຫັ້ນລະ. ໄປດີກວ່າເລີຍ. ມາສີ່ຄົນໄດ້ບໍ່? ແມ່ນ ສາມສີ່ຄົນ ຄາວດຽວເນາະ. ປະມານ 2 ຊົ່ວໂມງ. ໂອ້ຍເນາະ ເອົາ ພີ່ນ້ອງເອີຍ ເອົາ ມີແຕ່ວ່າຂະຫຍັບລົດລະ ບໍ່ໄດ້ ເຂົ້າໄປໃນກ່ອນກໍໄດ້ເຈົ້າ. ອັນລາຍລະອຽດກໍຕາມທີ່ເຮົາຄຸຍກັນມື້ນັ້ນແລ້ວເນາະ ເຈົ້າໃສ່ຈຸດຕາມແຜນທີ່ມື້ນັ້ນເລີຍເດີ ແຕ່ທີ່ເຮົາລົມກັນ. ໂດຍ ໃສ່ກະດານແດ່ ດອກໄຟແດ່ ໂຕເກັບລາຍລະອຽດຊາຍໂຕເກົ່າຫັ້ນ. ໂດຍ ສາຍໄຟໂຕໃດທີ່ມັນເກົ່າກັບບໍ່ນັ້ນ ເຮົາເອົາຖິ້ມເລີຍ ເອົາໂຕໃໝ່ ແລ້ວກະເຮົາຊິ ນີ້ໂຕນີ້ເດີ ສາຍໄຟເດີ ມັນບໍ່ພໍແລ້ວ ເຮົາຊິຊື້ມາເພີ່ມອີກ. ສາຍດອກໄຟນີ້ເນາະ. ໂດຍ ສາຍເດີນນີ້ລະ ຕໍ່ຂ້າງນອກນີ້ ໃສ່ມຸມນີ້ມານີ້ ຢູ່ຂ້າງນອກນີ້ແມ່ນສາມດອກເນາະ ເຮົາລົມກັນແມ່ນບໍ່? ໜຶ່ງ ສອງ ສອງບໍ່? ສອງ ສອງເປີດພ້ອມກັນເນາະ. ໂດຍ ຕາມແຜນທີ່ທີ່ເຈົ້າຂຽນນັ້ນແຫຼະ ສອງດອກເລີຍ. ໃສ່ສະບິກຕົວດຽວເລີຍ ສອງດອກ. ຢູ່ຫັ້ນອີກດອກໜຶ່ງເນາະ. ໂດຍ ແລະທາງໃນ ໃນນີ້ດອກໜຶ່ງ ຕົວກາງ ດອກ ຢູ່ນີ້ດອກໜຶ່ງເນາະ. ໂດຍ ແລ້ວກະຢູ່ຫ້ອງນັ້ນ ຢູ່ຫ້ອງຄົວຫັ້ນ ເອີຍ ແມ່ນ ໝ່ອງຕູ້ເຢັນຢູ່ໃນຫັ້ນ ແຕ່ວ່າຊິໃສ່ກະດານຢູ່ຫັ້ນເດ້. ໂອເຄ ເພາະວ່າຊິ ນີ້ແຫຼະນີ້ພີ່ນ້ອງ ຫຼອກໄຟຢູ່ໝ່ອງອັນ ໝ່ອງກອກນ້ຳນີ້ຫຼອກໜຶ່ງ ກັບອັນຫ້ອງນ້ຳຕົວນັ້ນຫຼອກໜຶ່ງ ຫ້ອງນ້ຳຫຼອກໜຶ່ງ ແຕ່ວ່າເປັນສະວິດນະ ຢູ່ໃນພຸ້ນ ໃຫ້ປິດເປີດຢູ່ໃນຫ້ອງຕູ້ເຢັນເລີຍນະ ເຮົາບໍ່ເອົາຢູ່ນອກ. ໂດຍ ເອົາ ຫັ້ນແຫຼະເນາະ ກະເພິ່ນມານຳກັນຫຼາຍຄົນຢູ່ພີ່ນ້ອງເອີຍ. ໂອ້ຍ ຕິດຕາມເບິ່ງນຳກັນເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍເນາະ. ໄຟພື້ນກະອັນນີ້ແຫຼະ ກະດານນີ້ເອົາໃສ່ໝ່ອງມຸມແຈເລີຍກໍໄດ້ເຈົ້າ. ໂດຍ ສະວິດນີ້ກໍໃສ່ຕົວນີ້ມານີ້. ຢາກອັນນີ້ແດ່ຈັກໜ້ອຍເນາະ. ແລະວ່າບຸນເຈົ້າ ແລະຢູ່ທາງລຸງບໍ່ໄດ້ຢູ່ ກໍຄັນວ່ານັ້ນກໍບອກເພິ່ນນຳແຫຼະ ໝ່ອງໃດມັນອັນນັ້ນໝູ່ຄູ່. ເອີ ບອກຈຸດນັ້ນແຫຼະກໍປ່ອຍລາວເຮັດກໍໄດ້. ນີ້ແຫຼະ ຫຼອກພື້ນຫຼອກໄຟ ຢູ່ນີ້ເດີ ຊ່າງເດີ ຫຼອກໄຟຢູ່ນີ້ທາງນອກ ຢູ່ນີ້ແຫຼະ ມັນມີຫົວມີຫຍັງຢູ່ນີ້ຄົບເບິດຢູ່. ພໍດີບໍ່ເຈົ້າວ່າ ຫຼືວ່າເຂົ້າໃຈອີກບໍ່? ຈຳໄດ້ບໍ່? ເອົາຈຳໂລດ ໄປຫຍັງອ້າຍ ມັນຈັ່ງ ຈຳເນາະ ເອີ ມັນ ຄັນວ່າໄວ້ພີ້ມັນຍັງກ້ຳກຶ່ງຢູ່ ເອົາສຸດໂລດ. ນີ້ແຫຼະກະດານ ຕົວນີ້ແຫຼະ ຖືວ່າໂຕແບບໂຕດີເດີ. ໂອ້ ສະຫວ່ານນີ້ກໍກະແທກໄດ້ອັນນີ້ເນາະ. ອໍ ຄັກອີ່ຫຼີນີ້. ເອີ ຄັກໆ ພີ່ນ້ອງເນາະ. ໂອ້ ເອົາ ນີ້ແຫຼະ ຕົວນີ້ຕົວເຮົາຊື້ມາຕົວນີ້. ອໍ ໂອເຄ ອັນນີ້ບິນນະ ເຮົາຊື້ມື້ນັ້ນ. ນີ້ແຫຼະພີ່ນ້ອງ ບິນລາຍການເນາະ ຊື້ເບິດ 725,000 ກີບ. ນີ້ລະ ໃສ່ນີ້ລະ ຫຼອກກາງນີ້ຫຼອກໜຶ່ງ ແລ້ວກໍໃສ່ສະວິດປິດເປີດອັນຢູ່ນີ້ນະ ລວມຢູ່ນີ້. ໂດຍ ຫັ້ນລະ ສາຍໄຟນີ້ຮື້ໃໝ່ໝົດເລີຍເດີເຈົ້າ ຮື້ເລີຍ ເອົາຕົວໃດ ແຕ່ວ່າຕົວໃດມັນດີນີ້ເອົາເລີຍ ຕົວໃດກັບບໍ່ດີນີ້ຕັດຖິ້ມໝົດເລີຍ. ແລ້ວກໍຕົວສາຍຕົວນີ້ ເອົາເດີນເດີ ຕົວນີ້ກໍ ເຈົ້າເອົາດອກໄວ້ ເອົາເດີນສາຍໃໝ່ໄປເລີຍນະ ຈະຮື້ອອກມາເລີຍກໍໄດ້. ຢາກຮົກແດ່ເດີເຈົ້າ ມັນອັນນັ້ນວ່າ ຫ້ອງຫຼັບຫ້ອງນອນເຂົາເຈົ້າເນາະ. ຕົວນີ້ແມ່ນເຂົາເຈົ້າພວກມານີ້ ຕໍ່ນີ້ ໂດຍ ໂອ້ຍເນາະ ອັນ ບໍ່ບຸນ ບໍ່ຢາກເອົາຕົວນີ້ແລ້ວອອກແດ່ຈັກໜ້ອຍແລ້ວບໍ່ ຂອງໃຜນອນນີ້ນະ ເພາະວ່າເພິ່ນຊິໄດ້ເຮັດກະດານເດ້. ໂອ້ ໂຈມໄປໝ່ອງອັນພັດລົມພຸ້ນກໍໄດ້ຫັ້ນນະ ໃຫ້ທາງອ້າຍເພິ່ນເຮັດນັ້ນຈັກໜ້ອຍ. ໄວ້ກາງກໍໄດ້ ໂດຍ ເອີ ໄວ້ກາງຫັ້ນກໍໄດ້. ນັກແນ່ ນີ້ແຫຼະ ມີໂອກາດກວດແລ້ວນີ້. ເອີ ກວດແນ່ເນາະ. ໂອ້ ຫາຍໃຈໄດ້ບໍ່ນີ້? ກວດໄດ້ນີ້. ໂອ້ໂຫ ໂອ້ ແລ້ວວ່ານີ້ ເອີ ຂີ້ຝຸ່ນຄູ່ເຫຍື່ອຍ. ມາຫັ້ນແຫຼະ ພໍໄດ້ເພິ່ນຢືນປ່ຽນຕົວນີ້. ສາຍຕົວນີ້ນີ້ບໍ່ໄດ້ມັ້ງ ຕົວນີ້ເນາະ. ສາຍເກົ່າດຶງມາແຕ່ຫ້ອງຄົວຕົວນັ້ນ ອັນນີ້ເບິ່ງນີ້ເນາະ ຕັດຖິ້ມເລີຍເນາະ. ຊິໄດ້ຮຸ່ງເຮືອ ແລ້ວກະມັນກະຊິໄດ້ອັນນີ້. ໂອ້ຍ ຂະໜາດຄົນກໍກວດຊຸມື້ກໍຍັງມີເນາະ. ເພາະເນາະ ຫັ້ນແຫຼະ ໄປກວດອອກໄປ. ນີ້ກໍຊິເປັນຫົວເນາະ ມາຊື້ມາກິບ. ນັ້ນແຫຼະ ກວດອອກໄປແດ່. ເອົາ ຫັ້ນແຫຼະພີ່ນ້ອງ. ເອົາ ແລ້ວດຽວຊິໃຫ້ເພິ່ນດຳເນີນການພີ່ນ້ອງເອີຍ ຕິດຕັ້ງ. ນີ້ໃຫ້ປັນຍານັ້ນແຫຼະໄປ ສົ່ງຢູ່ໃສ? ຕິດຕາມເບິ່ງນຳກັນເນາະ. ໂອ້ ເຂົ້າສານເນາະ ເຂົ້າໄມ້ເດ້ນີ້. ແດດເນາະ ໄປທາງໃດພີ່ນ້ອງ? ຊ່ວງແລງໆພຸ້ນແຫຼະ ຈັ່ງຊິອອກວຽກ. ຈັກໜ້ອຍພຸ້ນແຫຼະ ໄປຊິລົງໄປເສັ້ນທາງອັນນັ້ນຢູ່ ໄປເຊໂປນກ່ອນມື້ນີ້ ເລາະໄປພຸ້ນກ່ອນ ໄປຫາເອົາຂີ້ແບ້ຂີ້ໄກ່ມາກ່ອນ ໃສ່ຜັກໃສ່ຫຍ້າກ່ອນ. ສັ່ງນ້ອງເພິ່ນໄວ້ຢູ່ບ້ານແກ້ງຈອງເດ້. ສອບລະ 30 ພັນ ບໍ່ໄດ້ເອົາຊື່ໆເດ້. ບ້ານນັ້ນນ້ອງອັນເຈົ້າໄລ່ງົວໃຫ້ເດ້. ມື້ນັ້ນຈະພາດນ້ອງຫຍັງກໍໄລ່ງົວໃຫ້ ມານະບ້ານນັ້ນແຫຼະ. ໂອ້ຍ ຫຍັງນີ້ ໃຫ້ໄປລ້ຽງງົວ ໃຫ້ໄປລ້ຽງງົວ. ອ່ະ ເຂົ້າມາເບິ່ງກັນ. ໂອ້ຍ ສ່ອງຕູ້ເຢັນກ່ອນເນາະ. ນ້ຳ ນີ້ດອກນີ້ແຫຼະ ກາງເລີຍເນາະ. ເຈົ້າຄືເຊິ່ງກາງນີ້ ໃສ່ພໍດີໂຕເນາະ ເປັນຫຍັງ? ເຮັດພໍໄດ້ແກ້ໄຂນີ້ແຫຼະພີ່ນ້ອງເນາະ. ຖ້າມັນຕໍ່ເຕີມໄປຫຼາຍໝ່ອງ ມັນກະເວົ້າແລ້ວງົບເນາະ ມັນກະໃຊ້ຫຼາຍ ເພາະວ່າເຮືອນຫຼັງໃຫຍ່. ແຕ່ວ່າເຮົາເອົາຈຸດທີ່ສຳຄັນກ່ອນ ເອົາຂ້າງນອກ ມັນມືດ ຍ່າງໄປຍ່າງມາຢ້ານງູແງ້ວກະໂປະຂີ້ກະປອມມັນຕອດນັ້ນແຫຼະພີ່ນ້ອງ. ແຕ່ວ່າທາງໃນເຮືອນນີ້ກະເນາະ ຈັ່ງຄ່ອຍແກ້ໄຂໄປ. ນີ້ພາຍຸຄ່ອຍຕໍ່ເຕີມເພີ່ມໄປອີກນີ້ພີ່ນ້ອງເນາະ. ອັນນີ້ກໍຕາມທາງເອື້ອຍເພິ່ນແນະນຳມາເນາະ. ເອົາຕາມທີ່ຈຸດທີ່ມັນຮຸ່ງເຮືອງຫັ້ນແຫຼະພີ່ນ້ອງ ທັງນອກທັງໃນ ຫຼືວ່າຫ້ອງນ້ຳຫ້ອງໃນ ຄັນນັ້ນກໍຕໍ່ເຕີມ. ນັ້ນແຫຼະພີ່ນ້ອງ ຜູ້ຢູ່ຫັ້ນລະຕໍ່ເຕີມໄປເນາະ. ສາຍໄຟກະຄັນວ່າມັນບໍ່ພໍກະດຽວອັນໂທຫາເຮົາເດີ. ໂທຫາເຮົາກໍໄດ້ ເພາະວ່າອັນເຮົາຊິລົງໄປເຊໂປນກ່ອນເດ້. ຄັນວ່າມັນຂາດປະມານເທົ່າໃດແຫຼະ ເຮົາຊິຊື້ຂຶ້ນມາເລີຍ. ວ່າເອົາຈຸດຕາມທີ່ເຮົາຄຸຍກັນຫັ້ນແຫຼະ. ຖ້າວ່າຈຸດທີ່ວ່າເພີ່ມເຕີມນີ້ກໍ ຖ້າວ່າເພິ່ນຢາກເພີ່ມເຕີມ ທີມງານເພີ່ມເຕີມ ກໍໃຫ້ເພິ່ນຊື້ມາເພີ່ມອີກ. ນັ້ນກໍ ແຕ່ວ່າເຮົາ ຈຸດທີ່ເຮົາຄຸຍກັນ ກັນນີ້ແຫຼະພີ່ນ້ອງ. ແຕ່ວ່າສາຍໄຟນີ້ມັນຂາດແລ້ວ ເຮົາຈັ່ງຊິຊື້ມາເພີ່ມອີກ. ໂອ້ ເນາະ ຮ້ອນຊ້ຳ. ອ່ະ ສະເນາະ ມີແຕ່ວ່າດຽວມອບໜ້າທີ່ນີ້ໃຫ້ທາງຊ່າງເພິ່ນແຫຼະພີ່ນ້ອງເອີຍ. ຕິດຕັ້ງຮຽບຮ້ອຍເນາະ ອາດຊິໃຊ້ເວລາ ໂອ້ ເພິ່ນອອກມາຂ້າງນອກພີ້ 3-4 ໂມງແລງພຸ້ນບໍ່ຈັກເນາະ. ເກືອບແລ້ວເນາະ ເພາະວ່າຂ້າງນອກນຳອີກເນາະ. ໂອ້ ເຫິງເຕີບຢູ່ເດ້ບ່າວບຸນເອີຍ. ມີແຕ່ວ່າແຈ້ງບອກລາວ ແລ້ວກະໃຫ້ລາວເຮັດຢູ່ນີ້ແຫຼະ ດູແລເຮືອນໃຫ້ ເຮົາກໍໄປເຮັດວຽກ. ກໍບໍ່ໄດ້ອັນນີ້ ມີແຕ່ບອກລາວຫັ້ນ. ແຕ່ຊ່ວງແລງໆກໍຊິມີອັນນີ້ມາຕິດຕາມເບິ່ງນຳກັນ ຄວາມສຳເລັດກໍແມ່ນວ່ານີ້ແຫຼະພີ່ນ້ອງ ໃຫ້ມອບເງິນໃຫ້ທາງເພິ່ນ ຄ່າມືຄ່າອຸປະກອນ ຕອນນັ້ນເພິ່ນຊື້ມາໃສ່ລາງຕອນນັ້ນຢ່າງດີແນ່ນະພີ່ນ້ອງ. ເນາະ ໄປສະເຮົາເນາະ ເອົາ ລາພີ່ລານ້ອງກ່ອນເນາະ. ໂດຍ ໄປພີ່ນ້ອງເອີຍເນາະ. ຫາວຽກເຮັດງານ ບັດນີ້ນີ້ກໍມອບໜ້າທີ່ໃຫ້ເພິ່ນກ່ອນ ເພາະວ່າບອກເພິ່ນແລ້ວ ຖ້າມີຫຍັງໃຫ້ເພິ່ນຕິດຕໍ່ໂທຫາ. ໄປຫັ້ນແຫຼະພີ່ນ້ອງເນາະ ຕາມນັ້ນແຫຼະ ຈັ່ງມາເບິ່ງຄວາມສຳເລັດນຳກັນເນາະ. ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ. ແດດຮ້ອນອ້າວແສບບີບີຄືເກົ່າ.